ສຳລັບວັນທີ 6 ນີ້ເຮົາກໍຈະໄປທີ່ກັບ BNB ມາຕົ້ນທຶນ 400 ຕັ້ງເປົ້າກຳໄລ 40 ລອງເບິ່ງນະ. ໂອ້ ສຳລັບຕອນນີ້ແຮງຂາຍເທເນາະ MACD ໃກ້ຈະຕັດລົງເນາະ. ອໍເດີນີ້ຈະອອກອໍເດີຂາຍໜຶ່ງອໍເດີເນາະ ປັບ ຂາຍໄປໜຶ່ງອໍເດີ. ຖ້າຈະສັງເກດເບິ່ງການຕັດຂອງ MACD ຈະຊ່ວຍໃຫ້ແທ່ງທຽນຕໍ່ໄປລົງມາປິດຂາຍໄດ້ເນາະ ໂອກາດ. ໂອ້ ແຕ່ວ່າຂຶ້ນມາພັກຕົວກ່ອນຊ້ຳ ຂຶ້ນໄປພັກຕົວກ່ອນຊ້ຳເນາະ. ເອົາ ຫວັງວ່າແຮງຂາຍຈະຜັກດັນລົງເນາະ ຜັກດັນລົງໄດ້. ແຮງຂາຍເຂົ້າມາຢູ່ ແຮງຂາຍເຂົ້າມາຢູ່. ປາ ຕົວຊີ້ວັດນີ້ກໍເຕັມ ເຕັມ ເຕັມເລີຍແຮງຂາຍເນາະ. ປາ ແຕ່ວ່າບໍ່ລົງເນາະ. ອຶບ ວິນ ໂອ້ ລົງວິສຸດທ້າຍເລີຍນະ. ປາ ລົງວິສຸດທ້າຍໃຫ້ແລ້ວ ປັບ ປຶບ ປຶບ ປັບ ລົງນະ. ເອົາ ກໍຖືວ່າພໍດີຈຸດຕັດພໍດີເນາະ MACD ຈຸດຕັດພໍດີເລີຍ ລົງເປະເລີຍ. ກໍຖືວ່າລົງງາມ ລົງງາມ. ມາ ອໍເດີຕໍ່ໄປ ກັບຕົວຂຶ້ນໄປອີກເນາະ ແຕ່ກໍຍັງ ເອົາ ຜ່ານໄປກ່ອນກໍໄດ້ເນາະ ມັນສະວິງໜ້ອຍໜຶ່ງ. ໂອ້ ຖ້າຂາຍຕໍ່ນີ້ກໍຍັງມີໂອກາດຢູ່ເນາະ ແຕ່ວ່າມັນແຮງຊື້ ມັນສະວິງຂຶ້ນແຮງໂພດເນາະ. ໂອ້ຍ ປາ ກໍຖືວ່າມັນຢາກສະວິງໜ້ອຍໜຶ່ງ ກໍເລີຍວ່າຜ່ານໄປກ່ອນ. ເອົາ ບໍ່ເປັນຫຍັງ ອໍເດີໃດທີ່ວ່າບໍ່ໝັ້ນໃຈປານໃດ ເຮົາກໍຜ່ານໄປກ່ອນກໍໄດ້ເນາະ ບໍ່ຈຳເປັນຕ້ອງອອກທຸກອໍເດີກໍໄດ້ເດ້. ສີ່ເປະພໍດີເລີຍ. ຄ່ອນຂ້າງວ່າຈະຫຼິ້ນໄຊເວໜ້ອຍໜຶ່ງເນາະ ສະຫຼັບ ຫຼິ້ນໄຊເວສະຫຼັບໜ້ອຍໜຶ່ງ. ຜົມສັງເກດ MACD ນີ້ພັນຂຶ້ນພັນລົງແນວນີ້ ພັນຂຶ້ນພັນລົງແນວນີ້ ຖືວ່າໄຊເວເຕັມໆເລີຍລະ. ມາ ຖ້າຜັກດັນຊື້ໄປໜຶ່ງອໍເດີກ່ອນ ຈັງຫວະນີ້ ຜັກດັນຂຶ້ນ ຜັກໜຶ່ງອໍເດີ ມີໂອກາດຈະຜັກດັນຂຶ້ນໄປຕໍ່. ໂອ້ ວ່າຈະໄປແທງຄູ່ ເມື່ອກີ້ຜັກດັນຂຶ້ນເຈ ໂອກາດຈະໄປຫາແນວຕ້ານເນາະ ແນວຕ້ານມັນຍັງຢູ່ສູງຢູ່ເດ້ ແນວຕ້ານຍັງຢູ່ສູງຢູ່ ຈະຜັກດັນຂຶ້ນໄປຫາແນວຕ້ານ ມາຖ້າຫາແນວຕ້ານຊະ. ອໍເດີນີ້ຜັກດັນຂຶ້ນໄດ້ ໂອ້ ແຮງຊື້ເຂົ້າມາແລ້ວ ໜ້ອຍດຽວ ໜ້ອຍດຽວ ໂອເຄ ຜັກດັນຂຶ້ນ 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 ໄດ້ ນິ່ງໄວ້ນີ້ມີໂອກາດສູງເດີ ນິ່ງໄວ້ມີໂອກາດສູງ ປິ້ນ ໂອເຄ ໄດ້ ຖ້າວ່າຫຼິ້ນຊ່ວງໄຊເວນີ້ ແທ່ງເຕັມນັ້ນນີ້ກໍມີໂອກາດຢູ່ເດ້. ຫຼິ້ນໂອກາດ ຫຼິ້ນຊິກອບລາຄານີ້ເນາະ ໂອກາດກອບລາຄານີ້ກໍມີໂອກາດຢູ່. ມາ ເທລົງມານີ້ ຂາຍໜຶ່ງຕໍ່ໜຶ່ງກໍໄດ້ ປັບ ພະຍາຍາມລົງລະ ພະຍາຍາມລົງລະ ແຮງຂາຍນີ້ພະຍາຍາມລົງລະ. ລົງມາຫາແນວຮັບກ່ອນ ມັນຫຼິ້ນໄຊເວນີ້ກໍຈະຫຼິ້ນຢູ່ຊ່ວງນີ້ແຫຼະ ຂຶ້ນໆລົງໆ ຂຶ້ນໆລົງໆ ຢູ່ໄຊນີ້ແຫຼະ ມັນກໍຈະບໍ່ໄປໄກປານໃດເນາະ. ປາໂທ້ ມັນຍັງຕິດໂຊນໜ້ອຍໜຶ່ງ ເອົາ ແຮງຂາຍຜັກດັນລົງມາຈົນໄດ້ເນາະ ຈັງຫວະນີ້. ໂອ້ ເຫັນໄໝ ລົງມາຫາເສັ້ນຊຸບເປີເທຣນພໍດີນະ ແນວຮັບເສັ້ນຊຸບເປີເທຣນພໍດີເປະເລີຍ. ນິ່ງໄວ້ນະນີ້ ມີໂອກາດສູງອີກແລ້ວເນາະ 210 ວິນ ປັບ ສາມອໍເດີເຂົ້າໄປແລ້ວລະນີ້ ຫ້າອໍເດີມາອີກເດີເນາະ ຫ້າອໍເດີມາອີກເດີ. ຖ້າຕະຫຼາດນິ່ງໆແນວນີ້ໄປຕາມເທັກນິກນີ້ກໍມີໂອກາດເນາະທີ່ຈະຫ້າອໍເດີ. ມາ ອໍເດີທີສີ່ ປ້າ ໃກ້ໆແນວຮັບລະຜັກດັນເນາະ ໃກ້ແນວຮັບລະກັບຕົວ ແນວນີ້ກໍຕ້ອງຊື້ຂຶ້ນໄປໜຶ່ງອໍເດີເນາະ ຕ້ອງຊື້ຂຶ້ນໄປໜຶ່ງອໍເດີ ຈັງຫວະນີ້. ປາໂທ້ ໂອ້ ມັນໃກ້ແນວຮັບແລ້ວນະ ໃກ້ແນວຮັບລະກັບຕົວເນາະ ກໍເລີຍວ່າແຮງຊື້ເຂົ້າມາ ກໍເລີຍຈັດຊື້ຂຶ້ນໄປ. ມາ ຊຸບເປີເທຣນຫາຍ ແຮງຊື້ນີ້ຜັກດັນ ວ້າ ໂອ້ຍ ຊຸບເປີເທຣນມາຊີ້ອີກແລ້ວ ປາບຂຶ້ນໄປດູ ປາບຂຶ້ນໄປດູ. ປ້າ ທາງຈະລົງມາຫາແນວຮັບຈົນໄດ້ເນາະ ປິດໄປໃສ່ ອຶບຂຶ້ນໄປ ອຶບຂຶ້ນໄປ ອ້າວ ປ້າ ໃກ້ໆແນວຮັບແລ້ວເນາະ ແຕ່ວ່າມັນລົງມາຕໍ່ເສີຍນະ. ໃກ້ແນວຮັບເໜືອທຽນ ຈຸດໆນີ້ເນາະ. ອາດຈະລົງມາຫາແນວຮັບປາຍໄສ້ເນາະ ຕັດແນວຮັບປາຍໄສ້ຢູ່ພີ້ ຈະລົງມາຫາແນວຮັບປາຍໄສ້ອີກບໍ່? ມາ ຈັ່ງຊັ້ນກະຂາຍຕໍ່ ຂາຍຕໍ່ໜຶ່ງອໍເດີ ລົງມາຫາແນວຮັບປາຍໄສ້ແນ່ນອນລະ ສຳລັບຂາລົງແບບນີ້ເນາະ. ເອົາ ລົງມາ ລົງມາ ລົງມາ. ໂອເຄ ຊຸບເປີເທຣນຊີ້ແບບນີ້ ຊຸບເປີເທຣນບໍ່ຫາຍນີ້ວິນ 100% ເດ້ເນາະ. ແນ່ ລົງມາຫາແນວຮັບປາຍໄສ້ພໍດີເປະເລີຍ ຮັບປາຍໄສ້ຈຸດນີ້ ຈຸດນີ້ ຈຸດນີ້ ສາມສີ່ຈຸດເນາະ ສາມຈຸດ. ເອົາ ເປັນຈຸດ liquidity ຫຼຸດລົງມາໂຊນຢູ່ໄດ້ເນາະ 210 ວິນອີກແລ້ວ ປັບ ວິນໄປ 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 ຫຼຸດໂຊນໜ້ອຍໜຶ່ງເນາະ ຫຼຸດໂຊນລົງມາແນວໜຶ່ງ ຖ້າລົງມາງາມໆໄດ້ນີ້ກໍໂອເຄຢູ່. ເທຣນກໍເທຣນຂາລົງມາຈົນໄດ້ເນາະ ຮັບດີ ຮັບດີ ຮັບດີຢູ່ເນາະ ຊື້ເຂົ້າໄປດູ. ເອົາ ແຮງຊື້ເຂົ້າມາແລ້ວ ແຮງຂາຍໝົດໄປ. ວ້າ ຈະລົງມາຕໍ່ຊ້ຳ ປາ ມັນຕິດໂຊນ ຕ້ອງກັບຂຶ້ນໄປແລ້ວນະ. ເອົາໄດ້ ເອີ ຂຶ້ນໄປ ກັບຂຶ້ນໄປໄດ້ ກັບຂຶ້ນໄປໄດ້. ຈັງຫວະນີ້ ມັນໃກ້ໆໂຊນນີ້ນະ ມັນລົງຕໍ່ບໍ່ໄດ້ແລ້ວນະ. ເບິ່ງໄດ້ລົງຍາວໆ ແລ້ວມັນພັກຕົວໜ້ອຍໜຶ່ງນະ. ຕ້ອງກັບແລ້ວລະ ຕ້ອງກັບແລ້ວລະ ຈັງຫວະນີ້ ຕ້ອງກັບຂຶ້ນໄປແລ້ວແຫຼະ. ໂອກາດ ໂອກາດມາແລ້ວ ໂອກາດມາແລ້ວ 2 1 ໂອກາດມາແລ້ວ 10 ວິນ. ໂອເຄ ເອົາ ຖືວິນເອົາ ວິນເອົາເນາະ ຊ່ວງນີ້ເນາະ. ສຸດຍອດ ສຸດຍອດ ຖ້າມັນກັບໄປດີໆ ມັນກໍມີໂອກາດຢູ່. ປ້າ ຖ້າມັນກັບຂຶ້ນໄປຫາແນວຕ້ານເກົ່າເນາະ ຂຶ້ນໄປງາມໆເລີຍເນາະ. ຜັກດັນ ຜັກດັນ ຢ່າງໜ້ອຍກໍປິດແທ່ງທຽນນີ້ຊະເນາະ. ຈະອັດຂຶ້ນໄປຊື້ອີກໜຶ່ງອໍເດີ ມາ ໂອກາດຈະກັບໄປຫາແທ່ງທຽນນີ້ ຫຼືວ່າຈະກັບໄປຫາແນວຕ້ານເກົ່າ ໂອກາດສູງເນາະ. ຜັກດັນຂຶ້ນແນວນີ້ນີ້ ເປັນພິນບາພ້ອມເນາະ ພິນບາພ້ອມ ແລ້ວກໍຂຶ້ນໄປຫາແນວນີ້ແນ່ນອນ. ໂອກາດສູງນະ ຈັງຫວະນີ້ເນາະ. ມາ ໂອກາດສູງ ອໍເດີທີເທົ່າໃດແລ້ວຕອນນີ້ເນາະ ຫົກເຈັດອໍເດີແລ້ວບໍ່? ຖືວ່າຂຶ້ນໄປຢ່າງສວຍງາມເນາະ ການກັບຕົວຂອງແທ່ງທຽນນີ້ ມີໂອກາດສູງ. ຈັງຫວະນີ້ 210 ວິນອີກແລ້ວ. ໂອ້ ປາໂທ້ ວິນຫຼາຍອໍເດີເນາະ ຫຼິ້ນກອບລາຄານີ້ແທ້ໆເລີຍ. ວິນຫຼາຍອໍເດີ ວິນຫຼາຍອໍເດີ. ອ້າວ ປັບ ໂອ້ ບວກມາ 65 ຫຼຽນນະເດ ອອກເຈັດອໍເດີເນາະ ອອກເຈັດອໍເດີ. ມາ ອີກໜຶ່ງອໍເດີ ອີກໜຶ່ງອໍເດີ ອໍເດີນີ້ 10 ຫຼຽນ ຊື້ຂຶ້ນໄປ ມາ ຊື້ຂຶ້ນໄປ ຈັງຫວະນີ້ຊື້ຂຶ້ນໄປ. ຈຸດຕັດ MACD ພໍດີເລີຍ. ໂອ້ ຊຸບເປີເທຣນຊີ້ເນາະ ປາໂທ້ ຖ້າຊຸບເປີເທຣນນີ້ບໍ່ຫາຍນີ້ວິນ 100% ນະ. ຊຸບເປີເທຣນນີ້ບໍ່ຫາຍວິນ 100% ເດີທຸກຄົນເດີ ມາສັງເກດເບິ່ງນຳກັນກໍໄດ້. ໂອກາດ ໂອກາດ 99.99 ເລີຍລະ ຖ້າຮູ້ສຶກຕອນນີ້ນະ. ຢ່າ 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 ຢ່າຫາຍເລີຍ ຊຸບເປີເທຣນ ຢ່າຫາຍ ຢ່າຫາຍ ຢູ່ນັ້ນ ຢູ່ນັ້ນ. ໂອ້ຍ ຊຸບເປີເທຣນ ຊຸບເປີເທຣນຄືຫາຍ ຊຸບເປີເທຣນຄືຫາຍ ເວັ້ນກ່ອນ. ໂອ້ຍເນາະ ຊຸບເປີເທຣນມັນຫາຍກ່ອນເນາະ. ປາ ເສັ້ນລູກສອນຊຸບເປີເທຣນຄືມາຫາຍວະ. ຖ້າບໍ່ຫາຍໄປນີ້ ວິນຮ້ອຍແນ່ນອນເນາະ. ປາ ແຮງຂາຍຄືມາທຸບຊ່ວງທ້າຍເນາະ. ປາ ສະແດງວ່າແຮງຂາຍນີ້ເຂົ້າມາຮຸນແຮງເລີຍນີ້. ມາ ຂາຍໜຶ່ງອໍເດີດູ ແຮງຂາຍນີ້ຄືຮຸນແຮງແທ້. ລົງມາ ລົງມາ ບາດນີ້ ລົງມາ ລົງມາ. ປາ ລິບຫຼີ ລິບຫຼີເນາະ ລົງມາ. ໂອເຄ ແຮງຂາຍນີ້ຮຸນແຮງເກີນລະ. ເອີຍ ເມື່ອກີ້ຊຸບເປີເທຣນມາຫາຍວັບເນາະ ຫາຍວັບໄປກັບຕາເລີຍ ຊ່ວງວິນາທີ 2 ວິນາທີສຸດທ້າຍເນາະ. ເອົາ ອໍເດີນີ້ກໍຖືວ່າລົງມາງາມໆແລ້ວລະເນາະ ຖ້າບໍ່ມີຫຍັງປ່ຽນແປງນີ້ກໍໜ້າຈະປິດຂາຍໃຫ້ໄດ້ແຫຼະ. ໂອເຄ ນິ່ງໆໄວ້ໜ້ອຍນີ້ເນາະ. ໂອ້ ເອັນໄປເຂົ້າ ໂອເຄ ຈັດໄປ. ວ່າກໍວ່າວິນຫຼາຍອໍເດີໄດ້ນີ້ເນາະ. ຫຼາຍຄົນນີ້ທີ່ຕິດ ທີ່ຕາມນີ້ກໍໜ້າຈະວິນລົວໆແລ້ວເນາະ. ລອງສະຫຼຸບລອງເບິ່ງດູທຸກຄົນເນາະ ລອງສະຫຼຸບເບິ່ງດູ ມີໃຜໄດ້ອອກອໍເດີຢູ່ບໍ່? ໃຜໄດ້ອອກອໍເດີຢູ່ບໍ່? ອະທິບາຍການໃຊ້ເນາະ. ເອົາ ແຕ່ວ່າຈະເປັນມື້ໜ້າເນາະ ມາສອນ. ມື້ນີ້ກໍຖືວ່າບວກມາທີ່ເທົ່າໃດລະ? 75 ຫຼຽນເນາະ. ພາດອໍເດີດຽວເດີທຸກຄົນເນາະ ພາດອໍເດີດຽວ. ອອກໄປທີ່ແປດອໍເດີ ພາດອໍເດີດຽວ. ເກົ້າອໍເດີນະ 10 ອໍເດີ ວິນເອົາສະເໝີໜຶ່ງເນາະ. ສອງ ສີ່ ຫ້າ ເກົ້າອໍເດີ ສະເໝີໜຶ່ງ ພາດໜຶ່ງ ວິນເຈັດອໍເດີ. ໂອ້ຍ ລະມາງາມອີກໄດ໋ນີ້. ພໍຫັກກັບເຂົາສອງອໍເດີເນາະ. ໂອ້ ຫັກກັບສອງອໍເດີ ສອງອໍເດີແລ້ວກໍວິນແລ້ວເນາະ ກໍໂອເຄຢູ່. ວິນໜ້ອຍກໍໃຄກໍພາດໄດ້ເນາະ. ໂອເຄ ຖືວ່າກາຍເປົ້າໝາຍ ກາຍເປົ້າໝາຍຫຼາຍເລີຍແຫຼະ ເພາະວ່າເຮົາຕັ້ງເປົ້າໝາຍແຕ່ 40 ຫຼຽນ ຕອນນີ້ມາທີ່ 75 ຫຼຽນລະ 75 ຫຼຽນລະ. ໂອ້ ກໍຖືວ່າວິນງາມອີ່ຫຼີເນາະ ວັນຈັນນີ້ກະຖືວ່າໄປຕາມເທັກນິກເລີຍນະ ຂຶ້ນໆລົງໆໃນກອບລາຄາ. ຈຸດສຳຄັນເຮັດຈັ່ງໃດມີກຳໄລ ແລ້ວກະພັກຖອນທຸກຄົນເນາະ. ພັກຖອນນີ້ສຳຄັນທີ່ສຸດເລີຍ ຖ້າບໍ່ພັກບໍ່ຖອນນີ້ກໍມີໂອກາດທີ່ວ່າຈະຕິດລົບ. ໂອເຄ ມີກຳໄລແລ້ວກໍຈະເອົາປະມານນີ້ກໍໄດ້ເນາະ ມື້ນີ້ເນາະ. ພໍດີຄາວຽກໜ້ອຍໜຶ່ງ ກໍຈະໄດ້ອອກໄປວຽກທຸກຄົນ. ຈະຄັນມີກຳໄລລະຖອນເດີ. ໂຊກດີ ໂຊກດີ.